ສະບາຍດີພໍ່ຍ່າແມ່ຍ່າທີ່ເຄົາລົບຮັກທຸກໝ່ອງທຸກບ່ອນ ສະບາຍດີເອັຟຊີທຸກທ່ານເນາະ. ມື້ນີ້ກໍລົງມາພົບກັນກັບເຮົາຄືເກົ່າພີ່ນ້ອງ ທາງຊ່ອງສາວລາວສາວສະຂຶນໃຕ້ພີ່ນ້ອງ. ມື້ນີ້ບັນຍາກາດຢູ່ທາງຊຸຍເດີພີ່ນ້ອງເດີ ອ່າງເກັບນ້ຳຊຸຍບ້ານດອນແຍງນີ້ແຫຼະພີ່ນ້ອງ. ນີ້ສາວລາວຢູ່ອ່າງເກັບນ້ຳຊຸຍເດີ ມື້ນີ້ເດີ. ນີ້ໄປເບິ່ງໄປຊົມບັນຍາກາດທາງຊຸຍເຮົາພີ່ນ້ອງ ໄປເບິ່ງໄປຊົມນຳກັນເລີຍເນາະ. ຫອຍປັງ ຫອຍປັງນີ້ໂລຫຼາຍປານໃດເອື້ອພູ? ເອື້ອພູເຈົ້າຂາຍໂລຫຼາຍປານໃດອັນນີ້ຫະ? ບໍ່ເອື້ອພູ ແມ່ຄ້າ ອັນນີ້ຫະຂາຍໂລຫຼາຍປານໃດນີ້ຫະ? ໂອ້ ໂລ 70. ຫອຍປັງ ຫອຍປັງງາມໆເດ້. ອຶດແລ້ວນີ້ຫະ ອຶດເນາະ ອຶດຫັ້ນແຫຼະຫອຍປັງນີ້. ສ່ວນຫຼາຍມີແຕ່ຫອຍເຊີຣີ. ປີ້ງປູປີ້ງປາ ມີແຕ່ຂອງທຳມະຊາດ. ຜູ້ເຈ້ໃຫຍ່ໃຈດີ ເຈ້ກຸກລົງມາລ້ຽງ ມາລ້ຽງເຂົ້າຕ່າງປະເທດມື້ນີ້ເພິ່ນວ່າຊັ້ນ. ເພິ່ນວ່າໂຊຝີມືເອງ ແມ່ຍ່າອ້ອຍຕຳແຈ່ວ. ນີ້ ນັ້ນແຫຼະຈັ່ງຫວະ ນີ້ ເຈົ້າເພິ່ນຢາກເຂົ້າໄປແມ. ໂອ້ ອ້າຍສານ ຂໍເລາະນີ້ເດີ ບັດນີ້ເດີ ຂໍຖ່າຍພາບບັນຍາກາດຢູ່ໃນຊຸຍ ຮ້ານຄ້າຮ້ານຂາຍ. ຮ້ານຄ້າກໍມີຫຼາຍຮ້ານພີ່ນ້ອງ ບັນຍາກາດກໍດີດີ ມີແຕ່ພາບທຳມະຊາດ ປູປານານ້ຳກໍມີແຕ່ຂອງທຳມະຊາດບ້ານເຮົາພີ່ນ້ອງ ປາອ່າງນ້ຳຊຸຍ. ໂດຍ ໂດຍ ໂດຍ. ມາຊ້າແທ້ ຈະບອກລາວວ່າໃຫ້ລາວຢູ່ເທິງນີ້ແຫຼະ ເພິ່ນບໍ່ຢາກໃຫ້ອັນນັ້ນ ເອົາໃຈລາວກໍມາດອກ ຄັນລາວມາຮອດພີ້ລາວຊິມານີ້ແຫຼະ ຄັນວ່າລາວຍ່າງລົງທາງ ເພາະມື້ເຊົ້ານີ້ຂ້ອຍກໍເຈີລາວສອງເທື່ອ. ອ່າງເກັບນ້ຳຊຸຍບ້ານດອນແຍງ ຮ້ານຄ້າຮ້ານຂາຍເພິ່ນ ນີ້ແມ່ຄ້າກໍໃຈດີໃຈດີນີ້. ໂດຍ ໂດຍ ໄດ້ຢູ່ແມ່. ແມ່ຄ້າກໍໃຈດີ ມີເຂົ້າອັນໜຽວຮ້ອນໆມາຕ້ອນ ນີ້ຕ້ອນແມ່ຍ່າເພິ່ນ. ນາງອ້ອຍເພິ່ນກໍເອົາມາຄືກັນ ແບບນັ້ນນະ ເຂົ້າໜຽວ ເພິ່ນເອົາ ຮ້ານຄ້າຮ້ານຂາຍ ເຂົ້າໜຽວຮ້ອນໆ ຫອຍປັງ ເອີ ໂອ້ ຂອບໃຈ ຂອບໃຈຫຼາຍໆນາງ ຫອຍປັງ. ມີແຕ່ວ່າເຮົາກິນເຂົ້າແລ້ວ ແລ້ວເຮົາຈັ່ງໄປອັນນັ້ນຫາລາວ. ອ້າຍສານສ່ວນຫຼາຍລາວຊິຢູ່ພຸ້ນແຫຼະ ນ້ຳປະປາ. ໂອ້ ມັນຍັງເຊົ້າ ກໍບໍ່ເຊົ້າແລ້ວເນາະ ຊິທ່ຽງແລ້ວເນາະ ຊິທ່ຽງແລ້ວ. ຮ້ານຄ້າຮ້ານຂາຍພີ່ນ້ອງ ປູປານານ້ຳຫຼາກຫຼາຍ ເລືອກເອົາ ຜູ້ໃດມັກແບບໃດ. ປາກໍມີຫຼາຍຊະນິດ ຫອຍ ມີຫອຍປັງ ປາແຫ້ງ ປານີ້ກໍມີ ຕຳກ້ວຍ ຕຳໝາກຫຸ່ງ. ທາງແມ່ຄ້າເພິ່ນກໍເອືອບປູເອືອບປາ. ປາເດີ ປາເດີ ປາຊຸຍ ປາຊຸຍ ປາອ່າງນ້ຳຊຸຍ. ເອີ ເຈົ້າຊິປີ້ງບໍ່? ໂດຍ ເອີ ຊິປີ້ງ. ຄັກແທ້ໆເນາະ. ມານຳເພິ່ນນີ້ບໍ່? ໂດຍ ເພິ່ນເມືອ. ບັນຍາກາດຢູ່ທາງອ່າງນ້ຳຊຸຍພີ່ນ້ອງ ປ້າ ບັນຍາກາດດີຂະໜາດເລີຍ. ນີ້ ໂຕະຕັ່ງນັ່ງກິນເຂົ້າກິນນ້ຳ ສະດວກສະບາຍ ອາກາດດີດີ ເຢັນສະບາຍອີ່ຫຼີນີ້. ດອກໄມ້ດອກໄມ້. ນ້ຳຊຸຍພີ່ນ້ອງ ປ້າ ອາກາດດີຂະໜາດເລີຍຢູ່ນີ້. ສາວລາວກໍລົງມາອ່າງນ້ຳຊຸຍ ຫາກໍລົງມາມື້ນີ້ແຫຼະພີ່ນ້ອງ ແຕ່ວ່າຜ່ານໄປຜ່ານມາຢູ່ ແຕ່ບໍ່ເຄີຍໄດ້ລົງມາໃນນີ້ຈັກເທື່ອ. ມື້ນີ້ກໍເປັນໂອກາດດີຫັ້ນແຫຼະພີ່ນ້ອງ ທາງແມ່ຍ່າເພິ່ນມາແຕ່ສະຫະລັດອາເມລິກາ ເພິ່ນຊວນລົງມາກິນເຂົ້າພີ່ນ້ອງ ຊວນລົງມາກິນເຂົ້າທ່ຽງຢູ່ອ່າງນ້ຳຊຸຍນີ້ແຫຼະ. ມື້ນີ້ກໍຖືວ່າເປັນໂອກາດດີຫັ້ນແຫຼະສຳລັບສາວລາວພີ່ນ້ອງ ເພາະວ່າສາວລາວກໍບໍ່ໄດ້ເຄີຍລົງມາຈັກເທື່ອພີ່ນ້ອງເອີຍ. ນີ້ເຮົາກໍຊິໄດ້ລົງມານຳເພິ່ນມື້ນີ້ແຫຼະ. ນີ້ມີທາງພໍ່ຍ່າເພິ່ນມານຳ ພໍ່ຍ່າມາແຕ່ພຸ້ນແຫຼະ ທາງສະຫວັນນະເຂດພຸ້ນແຫຼະ. ນີ້ ມີແຕ່ອາຫານບ້ານເຮົາ. ບໍ່ ນ້າສາວບໍ່ໄດ້ຕົວະ ສົບນ້າສາວບໍ່ໄດ້ເປັນຄືເຈົ້າ. ເອີ ມັນຈະເປັນຈັ່ງຊັ້ນເນາະ. ກະຖາມເອື້ອຍໜູມັນເດ້. ມີແຕ່ອາຫານບ້ານເຮົາເດີ ນີ້ເດີ ຕຳບັກຫຸ່ງ ເອື້ອຍໜູກະຊັກສົບມາໃໝ່. ເອີ ມັນຄືບໍ່ ເບິ່ງດູສົບນີ້. ເອີ ສາວນ້ອຍວ່າມັນບໍ່ບວມ ມັນບໍ່ບວມ ສາເຫດ ເບິ່ງດູນີ້. ມື້ອື່ນມັນກໍເຊົາ ມັນກໍແວບ ມັນກໍແວບ. ໂອ້ຍ ກິນຢ່າໃສ່ມັນຖືກສົບ ຈະຊຸມເຮົາລາກອັນນັ້ນເສັດໂລດ. ຢາກເຂົ້າໄປຕາຍໂລດ. ຢາກເຂົ້າໄປ ໄດ້ ກິນໄດ້ ໄດ້ ກິນໄດ້ ເອົາໂລດນາງ ມາ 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 ເດີ ພາມາ ກິນໝາກມ່ວງກັບແຈ່ວກໍບໍ່ໄດ້ກິນ. ໂດຍ ນີ້ເດ້ ປາລາດພິກ ປາປ່ຽວຫວານຫັ້ນ ປາ ເປັນຕາແຊບອັນນີ້ ແຊບ ປາລາດຊອດພິກພີ່ນ້ອງ. ໂອ້ ທາງແມ່ຍ່າອ້ອຍເພິ່ນລົງມືແລ້ວ ແຊບຄັກເພິ່ນວ່າ. ໂດຍ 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 ນີ້ ທາງເອື້ອຍພອນເພິ່ນກໍຊິລົງມືແລ້ວ ເພິ່ນວ່າຊິໄດ້ ເອົາລົງເລີຍແມ່ຍ່າ ລົງເລີຍເອື້ອຍ. ແນວໄປໃສ່ ຊອດພິກ ນ້ຳມັນ ນ້ຳມັນ ນ້ຳມັນ. ຢູ່ໄທເພິ່ນປາກະພົງລາດຊອດພິກ ຢູ່ນີ້ປານິນ ບໍ່ມີປາກະພົງ. ປາກະພົງ ໂດຍ ເປັນຕາແຊບດີໜ້າຕາກັບພີ່ນ້ອງເອີຍ. ມີແຕ່ເມນູແຊບໆ ພີ່ນ້ອງ ມື້ນີ້ ມາເດີ ມາເດີ ນຳກັນເດີ ຢູ່ຊຸຍເດີ ມື້ນີ້ເດີ ອ່າງເກັບນ້ຳຊຸຍ ເມືອງຈຳພອນ ແຂວງສະຫວັນນະເຂດ. ມາຊ້າໝົດແທ້ວ່າຊັ້ນ. ຕຳໝາກກ້ວຍ ຕຳໝາກກ້ວຍ ຕຳໝາກຫຸ່ງ ຕຳໝາກກ້ວຍ ຕຳໝາກຫຸ່ງ ຕົ້ມຫອຍ ຕົ້ມຫອຍປັງພີ່ນ້ອງ. ປາ ໂຕເນາະ ມີແຕ່ອາຫານບ້ານເຮົາ ແຈ່ວກະປິ ແຈ່ວກະປິ ອ່ອມຫອຍ. ເອົາຕົວນີ້ໄປພຸ້ນ ອັນນີ້ເຂົ້າເດີ. ໂອເຄ. ນີ້ເດີພີ່ນ້ອງເດີ ນີ້ເດີ ນີ້ເບິ່ງບັນຍາກາດກິນເຂົ້າຢູ່ຊຸຍມື້ນີ້ ເບິ່ງຕອນຫຼັງກິນກັບຕອນກ່ອນກິນຕ່າງກັນຂະໜາດ. ນີ້ເຫຼືອແຕ່ກາບ ໂອ້ຍ ນ້ຳເຫ່ຍ ນ້ຳເຫ່ຍ ໝົດທຸກຢ່າງເລີຍ ເມນູຫຍັງກໍໝົດ. ນີ້ມີແຕ່ແນວແຊບໆ ຂອງກິນຢູ່ຊຸຍນີ້ແຊບຄັກອີ່ຫຼີ ມີແຕ່ແນວກ້ຽງ ກ້ຽງທຸກຢ່າງເລີຍມື້ນີ້. ໂອ້ ແຊບ. ແຊບບໍ່ແມ່ຍ່າ? ແຊບ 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 ກ້ຽງເລີຍ ເລຍມື. ກ່ອນກິນກັບຫຼັງກິນພີ່ນ້ອງ ນີ້ເບິ່ງຈານກໍຮູ້ວ່າແຊບສ່ຳໃດ. ໂອ້ ບັນຍາກາດຢູ່ອ່າງນ້ຳຊຸຍ. ແຊບແຮງ.